ເພື່ອນໆເຂົ້າໄປບ່ອນສົ່ງນີ້ເນາະ ເຊັນນີ້ ແລ້ວກໍຈະມີສາມເມນູເນາະ ເຊິ່ງວ່າເມນູທຳອິດນີ້ກໍຄືເຮົາຈະໂອນໄປຫາ ID Binance ດ້ວຍກັນເນາະ ຕົວທີສອງກໍຄືເຮົາຈະໂອນອອກໄປຫາກະເປົາປາຍທາງອື່ນໆເນາະ ກະເປົາເກັບຫຼຽນຕົວອື່ນຫັ້ນແຫຼະ ຕົວທີສາມກໍຄືເຮັດທຸລະກຳຜ່ານ P2P ເນາະ ກົດເຂົ້າໄປເລີຍ ຄິດວ່າເຮົາຈະເລືອກຮ້ານນີ້ເນາະ ຈາກນັ້ນເຮົາກໍກົດເຂົ້າໄປເລີຍ ກໍເຮັດຄືເກົ່າເນາະ ຖ້າເຮົາກົດ ໂອເຄ ແສດງວ່າເຮົາໄດ້ ໃນນີ້ຂ້າພະເຈົ້າຈະຂາຍແຕ່ 9 ໂດລາເນາະ 9 ໂດລາ ແລ້ວອັນນີ້ກໍຈະເປັນບັນຊີທະນາຄານຂອງເຮົາເລີຍເນາະ ຖ້າວ່າຜູ້ໃດບໍ່ມີບັນຊີທະນາຄານ ຍັງບໍ່ທັນໄດ້ເພີ່ມເທື່ອເນາະ ກົດເຂົ້າໄປເພີ່ມນີ້ເລີຍເນາະ ກົດເພີ່ມບັນຊີທະນາຄານເນາະ ແລ້ວຊື່ ແລະ ນາມສະກຸນເນາະ ຕ້ອງຖືກກັບບັນຊີທະນາຄານເນາະ ຕໍ່ມາເຮົາກໍໃສ່ເລກບັນຊີທະນາຄານ ຕໍ່ມາກໍຄືເຮົາຈະໃສ່ QR code ເນາະ ຖ້າວ່າເປັນແບບນີ້ເນາະ ສະແດງວ່າຫຼຽນຂອງເຮົາຖືກປ່ອຍອອກໄປ ແລ້ວເຮົາໄດ້ຮັບເງິນກີບເປັນທີ່ຮຽບຮ້ອຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ ຄລິບນີ້ກໍຈະມາອັບເດດຂັ້ນຕອນໃນການຊື້ຂາຍຫຼຽນ USDT ຜ່ານກະດານ Binance ເນາະ ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ໂຕນີ້ກໍຈະເປັນໜ້າຫຼັກກະດານ Binance ເນາະ ເພື່ອນໆເຂົ້າມາແລ້ວເນາະ ເພື່ອນໆໃຫ້ເຂົ້າໄປ Asset ເລີຍ ແລ້ວກໍເຂົ້າໄປ Spot ເນາະ. ເຊິ່ງຄລິບນີ້ກໍຈະມາແນະນຳຂັ້ນຕອນໃນການຂາຍ USDT ເນາະ ຜ່ານ P2P ເນາະ ເຊິ່ງວ່າຂ້າພະເຈົ້າຈະຂາຍ USDT ເນາະ ກົດເຂົ້າໄປ. ເຊິ່ງ USDT ປັດຈຸບັນນີ້ມີຢູ່ທີ່ 9 ຈຸດປາຍເນາະ ເຮົາຕ້ອງໄດ້ໂອນເຂົ້າໄປ Funding ກ່ອນເນາະ ໃຫ້ເພື່ອນໆເຂົ້າໄປ Transfer ເນາະ ໃນນີ້ເຮົາກໍສາມາດເລືອກກະເປົາໄດ້ເລີຍເນາະ. ໂອເຄ ເຊິ່ງວ່າຈະໂອນຈາກກະເປົາ Spot ເຂົ້າໄປ Funding ເນາະ ຫຼຽນທີ່ວ່າມີນີ້ກໍຄື 9 ຈຸດປາຍເນາະ ເຊິ່ງວ່າຈະໂອນໄປ 9 ເນາະ ຈາກນັ້ນກໍກົດ Confirm ໄດ້ເລີຍ ຖືວ່າໂອນໄປເປັນທີ່ຮຽບຮ້ອຍເນາະ. ທີນີ້ໃຫ້ເຂົ້າໄປ Funding ເນາະ ກົດເຂົ້າໄປເລີຍ ເຮົາກໍຈະມີຢູ່ 9 ຫຼຽນເນາະ ເພື່ອນໆເຂົ້າໄປບ່ອນສົ່ງນີ້ເນາະ ເຊັນນີ້ ແລ້ວກໍຈະມີສາມເມນູເນາະ ເຊິ່ງວ່າເມນູທຳອິດນີ້ກໍຄືເຮົາຈະໂອນໄປຫາ ID Binance ດ້ວຍກັນເນາະ ຕົວທີສອງກໍຄືເຮົາຈະໂອນອອກໄປຫາກະເປົາປາຍທາງອື່ນໆເນາະ ກະເປົາເກັບຫຼຽນຕົວອື່ນຫັ້ນແຫຼະ ຕົວທີສາມກໍຄືເຮັດທຸລະກຳຜ່ານ P2P ເນາະ ກົດເຂົ້າໄປເລີຍ ເຊິ່ງໃນນີ້ກໍຈະມາຂາຍ USDT ເປັນເງິນກີບເນາະ ມັນກໍມີຝັ່ງຊື້ແລ້ວກໍຝັ່ງຂາຍເນາະ ຖ້າວ່າເຮົາກົດເຂົ້າມາແລ້ວເພື່ອນໆອອກໜ້າຕາເປັນແບບນີ້ເນາະ ໃຫ້ເພື່ອນໆເຂົ້າໄປ P2P ເນາະ ໂອເຄ ຕົວນີ້ກໍຈະເປັນຝັ່ງຊື້ເນາະ ລາຄາມັນຈະແຕກຕ່າງກັນໜ້ອຍໜຶ່ງເນາະ ສ່ວນລາຄາຝັ່ງຊື້ເນາະ ໂຕທີ່ວ່າຢູ່ເທິງສຸດເນາະ ມັນລາຄາທີ່ວ່າຖືກສຸດແລ້ວເນາະ ແຕ່ວ່າມັນຈະມີວົງເງິນໃນການຂາຍຂອງເຂົາເຈົ້ານີ້ຈຳກັດເນາະ ເຮົາກໍເລື່ອນລົງມາ ກໍສະແດງວ່າມັນຈະແພງກວ່າໜ້ອຍໜຶ່ງເນາະ ສ່ວນລາຄາຝັ່ງຂາຍເນາະ ສ່ວນລາຄາຝັ່ງຂາຍນີ້ກໍຄືຢູ່ເທິງສຸດເນາະ ມັນກໍລາຄາທີ່ສູງເນາະ ສ່ວນລົງມານີ້ກໍລາຄາຄ່ອນຂ້າງຈະຕ່ຳເນາະ ໂອເຄ ເພື່ອນໆກໍສາມາດເລື່ອນມາເບິ່ງໄດ້ເນາະ ແຕ່ສຳລັບຮ້ານນີ້ກໍຄືພິເສດເນາະ ເພິ່ນຕັ້ງໄວ້ກໍຄື 21.530 ຈະຖືກເນາະ ແຕ່ວ່າອັນນີ້ເພິ່ນເຮັດເປັນໂຄສະນາ ກໍຄືເປັນບຸລິມະສິດຂອງ Binance ນັ້ນເອງເນາະ ບັດນີ້ເງິນຂອງຂ້າພະເຈົ້າມີຢູ່ທີ່ 9 ຫຼຽນເນາະ 9 ຫຼຽນກໍຖືກຢູ່ປະມານແສນປາຍເນາະ ເຮົາກໍມາເບິ່ງຮ້ານເນາະ ສຳລັບຮ້ານໂຕນີ້ຊື້ຢູ່ປະມານ 200 ປາຍກວ່າລ້ານເນາະ ຖືວ່າເຮົາຂາຍບໍ່ໄດ້ເນາະ ອັນນີ້ກໍ 10 ລ້ານ ອັນນີ້ກໍ 20 ລ້ານ 2 ລ້ານ 3 ລ້ານ ອັນນີ້ 3 ແສນເນາະ ອັນນີ້ 1 ລ້ານ 1 ລ້ານ 1 ລ້ານ 2 ແສນ 2 ແສນເນາະ ດຽວມາເບິ່ງວ່າ 2 ແສນນີ້ 9 ຫຼຽນໄດ້ບໍ່ເນາະ ເຮົາມາລອງຮ້ານນີ້ເບິ່ງເນາະ ເຮົາເລືອກຮ້ານໄດ້ແລ້ວເນາະ ເຮົາກໍກົດເຂົ້າໄປເລີຍເນາະ ເຊລເລີຍ ໃນນີ້ມັນກໍຈະມີບາຍກີບ ແລ້ວກໍບາຍ USDT ເນາະ ຄືເຮົາມີຢູ່ 9 ເນາະ ເຊິ່ງວ່າມັນຈະລວມທັງກະເປົາສະປອດນຳເນາະ ຖືວ່າຫຼຽນທີ່ເຮົາມີຫັ້ນນະເນາະ ຖ້າກົດທັງໝົດ ກໍສະແດງວ່າເຮົາຈະຊື້ ເຮົາຈະຂາຍນີ້ບໍ່ໄດ້ເນາະ ເຮົາໄປເລືອກຮ້ານໃໝ່ ເຊິ່ງວ່າຮ້ານນີ້ນີ້ຊື້ຢູ່ທີ່ 50,000 ເນາະ ຂັ້ນຕ່ຳເນາະ. ຄິດວ່າເຮົາຈະເລືອກຮ້ານນີ້ເນາະ. ຈາກນັ້ນເຮົາກໍກົດເຂົ້າໄປເລີຍ. ກໍເຮັດຄືເກົ່າເນາະ ຖ້າເຮົາກົດ ໂອ້ ໂອເຄ ແສດງວ່າເຮົາໄດ້ ໃນນີ້ຂ້າພະເຈົ້າຈະຂາຍແຕ່ 9 ໂດລາເນາະ 9 ໂດລາ. ແລ້ວອັນນີ້ກໍຈະເປັນບັນຊີທະນາຄານຂອງເຮົາເລີຍເນາະ. ຖ້າວ່າຜູ້ໃດບໍ່ມີບັນຊີທະນາຄານ ຍັງບໍ່ທັນໄດ້ເພີ່ມເທື່ອເນາະ ກົດເຂົ້າໄປເພີ່ມນີ້ເລີຍເນາະ ກົດເພີ່ມບັນຊີທະນາຄານເນາະ. ແລ້ວຊື່ ແລະ ນາມສະກຸນເນາະ ຕ້ອງຖືກກັບບັນຊີທະນາຄານເນາະ. ຕໍ່ມາເຮົາກໍໃສ່ເລກບັນຊີທະນາຄານ ຕໍ່ມາກໍຄືເຮົາຈະໃສ່ QR code ເນາະ. ຈາກນັ້ນກໍຄືໂຕນີ້ກໍເຮົາກໍໃສ່ຄຳອະທິບາຍເນາະ ວ່າຄຳອະທິບາຍນີ້ເຮົາຢາກຈະໃຫ້ຜູ້ທີ່ຊື້ຫຼຽນຫັ້ນນະ ເຮັດແບບໃດເນາະ ກໍຄືເຮົາໃສ່ຄຳອະທິບາຍວ່າຄ່າເຄື່ອງບໍເນາະ. ຈາກນັ້ນເຮົາກໍກົດ confirm ໄດ້ເລີຍເນາະ. ໂອເຄ ຫຼັງຈາກທີ່ເຮົາປ້ອນຈຳນວນຫຼຽນແລ້ວເນາະ ຈາກນັ້ນເຮົາກໍກົດ order ໄດ້ເລີຍເນາະ. ໃນການຂາຍເນາະ ໃຫ້ເຮົາລໍຖ້າຜູ້ທີ່ເຂົາເຈົ້າຈະຊື້ຫຼຽນນຳເຮົາໂອນເງິນມາໃຫ້ເຮົາກ່ອນເນາະ. ເຂົາເຈົ້າຂຽນວ່າພ້ອມເນາະ ເຮົາກໍກົດເຂົ້າໄປວ່າໂດຍເນາະ. ໃຫ້ເຮົາລໍຖ້າເນາະ. ເຮົາກົດເຂົ້າໄປເບິ່ງໃນແຊັດເນາະ. ຫຼືບາງທີເຂົາເຈົ້າກໍຈະຂໍ QR ນຳເຮົາເນາະ ແລ້ວເຮົາກໍສົ່ງ QR ໃຫ້ເຂົາເຈົ້າເນາະ ຫຼືວ່າເຮົາອາດຈະສົ່ງ QR ໃຫ້ເຂົາເຈົ້າເລີຍ ກໍຍິ່ງເປັນການດີເນາະ. ບາດນີ້ກໍໃຫ້ເຮົາລໍຖ້າເນາະ. ໂອເຄເນາະ ຖ້າວ່າມັນເປັນແບບນີ້ແລ້ວ ຄິດວ່າເງິນມັນໜ້າຈະເຂົ້າບັນຊີຂອງເຮົາແລ້ວເນາະ. ບາດນີ້ເຮົາໄປກວດເບິ່ງບັນຊີປາຍທາງກ່ອນ. ທຸກໆຄັ້ງເນາະ ຖ້າວ່າມັນເປັນແບບນີ້ເນາະ ເພື່ອຄວາມປອດໄພ ໃຫ້ເຮົາເຂົ້າໄປເບິ່ງບັນຊີຂອງເຮົາກ່ອນວ່າມີເງິນເຂົ້າແລ້ວບໍ່ເນາະ. ເຂົ້າໄປເບິ່ງຂໍ້ຄວາມນີ້ເນາະ. ແສດງວ່າເງິນເຂົ້າເປັນທີ່ຮຽບຮ້ອຍເນາະ. ບາດນີ້ເຮົາກໍເຂົ້າໄປປ່ອຍຫຼຽນໃຫ້ເຂົາເຈົ້າໄດ້ເລີຍ. ແລ້ວເຮົາກໍເຂົ້າໄປບ່ອນ payment receive ເນາະ. ຈາກນັ້ນເຮົາກໍກົດບ່ອນໂຕທີສອງນີ້ເນາະ ເພາະວ່າເຮົາໄດ້ຮັບເງິນເປັນທີ່ຮຽບຮ້ອຍເນາະ ກົດປ່ອຍຫຼຽນໄດ້ເລີຍ. ຈາກນັ້ນເຮົາກໍເອົາຊ່ອງ A ມາວາງໃສ່ເລີຍເນາະ. ຖ້າວ່າເປັນແບບນີ້ເນາະ ສະແດງວ່າຫຼຽນຂອງເຮົາຖືກປ່ອຍອອກໄປ ແລ້ວເຮົາໄດ້ຮັບເງິນກີບເປັນທີ່ຮຽບຮ້ອຍເນາະ. ຜູ້ໃດທີ່ວ່າມືໃໝ່ເນາະ ກໍສາມາດເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.